ກ່ອນໜ້ານີ້ເຮົາເວົ້າເຖິງການຫຼຸດໄຂມັນເກົ່າ, ເຜົາຜານໄຂມັນແກ່ ເພື່ອໃຫ້ຫຸ່ນຮອຍຂອງເຮົາກະຊັບສັດສ່ວນຂຶ້ນ, ບໍ່ໃຫ້ມີເຊລູໄລຢູ່ຕາມກ້ອງແຂນ, ກ້ອງຂາ ເປັນປື້ນເປັນປື້ນຫັ້ນນະ, ບໍ່ໃຫ້ມີ ຫຼືວ່າຫຼຸດລົງ, ໃຫ້ມັນຫຼຸດລົງກໍລະນີເຮົາມີຫຼາຍ. ເຊິ່ງມີຕົວຊ່ວຍກໍຄືອາຫານເສີມ Minergy S. ອາຫານເສີມ Minergy S ຫັ້ນ ໜຶ່ງກັບມີຢູ່ 30 ເມັດ, ກິນໄດ້ 15 ວັນນະ, ເພາະວ່າມື້ໜຶ່ງເຮົາກິນສອງເມັດ, ເຊົ້າໜຶ່ງເມັດ, ຕອນທ່ຽງໜຶ່ງເມັດ, ກ່ອນອາຫານທັນທີ ຫຼື ກ່ອນອາຫານ 15 ຫາ 30 ນາທີກໍໄດ້, ແລ້ວແຕ່ສະດວກ. ແຕ່ເນື່ອງຈາກວ່າສ່ວນປະສົມຫຼັກໆຫັ້ນແມ່ນມາຈາກຊາຂຽວ, ເຊິ່ງຊາຂຽວຫັ້ນເຮັດໃຫ້ມີການຕື່ນໂຕ, ສະນັ້ນບໍ່ເໝາະສົມໃນການກິນຕອນແລງ, ໃຫ້ກິນຕອນເຊົ້າ ແລະ ຕອນທ່ຽງ, ເພາະວ່າມັນຈະເຮັດໃຫ້ເຮົານອນບໍ່ຫຼັບເດີ້ ຖ້າເຮົາກິນຕອນຄ່ຳ ຫຼືວ່າກິນຕອນກ່ອນນອນ. ເຊິ່ງທັງນີ້ທັງນັ້ນ ມັນບໍ່ມີອາຫານເສີມໂຕໃດທີ່ວ່າກິນແລ້ວ ແລ້ວເຮົາຢູ່ຊື່ໆ ເຮົາບໍ່ຄວບຄຸມອາຫານນີ້ ເຮັດໃຫ້ເຮົາຈ່ອຍທັນທີ, ເຮົາຕ້ອງຄູ່ກັນໄປເດີ້. ຂໍ້ສຳຄັນໃນການລົດໄຂມັນເພື່ອການກະຊັບສັດສ່ວນ ເພື່ອໃຫ້ຫຸ່ນຮອຍເຮົາກະຊັບຂຶ້ນ, ມັນບໍ່ໄດ້ໂຟກັສຢູ່ບ່ອນນ້ຳໜັກ, ບໍ່ກ່ຽວກັບນ້ຳໜັກເດີ້. ເຮົາບໍ່ຕ້ອງໄປໂຟກັສຫຼາຍວ່ານ້ຳໜັກເຮົາເທົ່າໃດ ໜ້ອຍຫຼາຍ, ນ້ຳໜັກຂຶ້ນນ້ຳໜັກລົງບໍ່. ໃຫ້ສັງເກດໄດ້ຈາກວ່າ ເຮົານຸ່ງສົ້ງຫຼົມບໍ່, ສັດສ່ວນເຮົາເປັນແນວໃດ, ນົມດ້ານຫຼັງເນາະ ຫຼືວ່າປີກນີ້ນະ, ປີກກ້ອງ ຂີ້ແຮ້ກ້ອງເສື້ອຊ້ອນເຮົານີ້ນະ, ມັນເປດບໍ່ເວລາເຮົານຸ່ງເສື້ອຊ້ອນ, ເວລາເຮົານຸ່ງເສື້ອຮັດ ເສື້ອຟິດ ແບບນີ້, ເຮົາຕ້ອງສັງເກດແບບນີ້ເດີ້. ແລ້ວກໍສັງເກດວ່າເຮົາປ່ຽນຂະໜາດບໍ່ ຈາກ L ມາເປັນ M ຈາກ M ມາເປັນ S ບໍ່ ໃນການນຸ່ງເຄື່ອງ ຫຼືວ່າເລືອກເສື້ອຜ້າຕ່າງໆ. ກັບສຳຄັນເລີຍ ຜົນໄດ້ຮັບທີ່ວ່າແມ່ຄ້າກິນເອງນະ, ແມ່ຄ້າກິນໄປທັງໝົດສາມກ່ອງ, ດຽວນີ້ເຂົ້າກ່ອງທີສີ່ແລ້ວ, ແລ້ວກະຕັ້ງເປົ້າວ່າຊິພໍກ່ອນ ເພາະວ່າບໍ່ໄດ້ເຖິງຂັ້ນວ່າຢາກຫຸ່ນດີ ຫຼືວ່າຢາກຈ່ອຍຫຼາຍກວ່ານີ້ເນາະ. ມີແຕ່ວ່າສຳຄັນກໍແມ່ນເຊລູໄລຢູ່ຕາມກ້ອງແຂນກ້ອງຂານີ້ແມ່ນບໍ່ມີແລ້ວ. ຄືເວົ້າໄປ ພະຍາຍາມອັດຄລິບຢູ່ໃນ TikTok ລະ ໄປໂພສລົງ ເຂົາເຈົ້າວ່າຜິດກົດຊຸມຊົນ ເວລານຸ່ງຊຸດອອກກຳລັງກາຍແບບນັ້ນ ກໍແປກຄືກັນ. ກໍເລີຍວ່າບໍ່ເປັນຫຍັງເນາະ, ດຽວຊິແປະລົງໃນນີ້ ກໍຄືຄລິບຕົວນີ້ແຫຼະ ທີ່ວ່າພະຍາຍາມອັດຄລິບ ແລ້ວບໍ່ກ້າທີ່ຈະໂພສ, ຈັກໜ່ອຍມັນຊິແບນ, ຈັກໜ່ອຍມັນຊິລຶບແອັກເຄົາຖິ້ມຊ້ຳ. ກໍມີແຕ່ແບບນັ້ນ. ອັນນີ້ກໍຄືຜົນໄດ້ຮັບທີ່ວ່າແມ່ຄ້າກິນເອງ.